ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນ ເພື່ອຕີລາຄາຄືນການຮ່ວມມືວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃນໄລຍະຜ່ານມາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໂດຍມີທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ, ທ່ານ ທົງສະຫວັນ ໂພສະລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ ພ້ອມຄະນະພະແນກ, ຫົວໜ້າຂະແໜງການ ແລະ ວິຊາການຂອງທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນເພື່ອທົບທວນຄືນການຮ່ວມມືໃນຂົງເຂດຖະແຫຼງຂ່າວ ແລະ ທ່ອງທ່ຽວ ທີ່ການນຳຂອງນະຄອນຫຼວງວຽງຈັນ ແລະ ການນຳຂອງແຂວງໄຊສົມບູນ ໄດ້ລົງນາມໃນປີ 2024 ຜ່ານມາ, ເຊິ່ງໂດຍລວມແລ້ວໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ, ເຮັດໃຫ້ວຽກງານດັ່ງກ່າວໄດ້ຮັບການພັດທະນາຂຶ້ນເປັນກ້າວໆ. ໃນກອງປະຊຸມດັ່ງກ່າວ, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບແຜນການຮ່ວມມືທ່ອງທ່ຽວ ແລະ ຖະແຫຼງຂ່າວ. ພ້ອມນັ້ນກໍຍັງປຶກສາຫາລືກ່ຽວກັບການຮ່ວມມືໃນຂົງເຂດວັດທະນະທຳຕື່ມອີກ. ໃນຕອນບ່າຍຂອງວັນດຽວກັນ, ທ່ານ ທົງສະຫວັນ ໂພສະລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ ພ້ອມຄະນະ ກໍໄດ້ເດີນທາງໄປທ່ຽວຊົມພິພິທະພັນສິລະປະວຽງຈັນຮ່ວມສະໄໝ ເຂດໜອງເຊື່ອມ, ເຊິ່ງເປັນພິພິທະພັນອີກແຫ່ງໜຶ່ງ ທີ່ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳແຫ່ງໃໝ່ຂອງນະຄອນຫຼວງວຽງຈັນ ກໍຄືຂອງປະເທດລາວ.